ຕາເວັນຄ່ອຍຄ່ຳລົງແລງ. ເຂົາວ່າມື້ນີ້ພາຍຸຊິເຂົ້າວ່າຊັ້ນ ມາທາງແຂວງສະຫວັນນະເຂດ ແລະ ແຂວງຄຳມ່ວນ. ກະມາລໍລຸ້ນເບິ່ງນຳກັນມື້ແລງ ພໍ່ແມ່ພີ່ນ້ອງ. ຂ້ອຍກະໄດ້ເຮົາມາຢູ່ທີ່ໝູ່ບ້ານໜຶ່ງ ກະຄືໝູ່ບ້ານກະລາງເນາະ ບ້ານສາວນົກເນາະ ນ້ອງຈັນດີ ພໍ່ແມ່ພີ່ນ້ອງ. ກະຈັນດີກະເປັນຄົນທີ່ສູ້ຊີວິດຄືກັນ ພໍ່ແມ່ພີ່ນ້ອງ ແລ້ວກະດຸ ຫຼືວ່າຂະຫຍັນພໍປານໆກັບສາຍຟ້າເລີຍ ພໍ່ແມ່ພີ່ນ້ອງ ໃນການຫາຢູ່ຫາກິນຂອງເພິ່ນ. ພໍດີວ່າຂ້ອຍກະເລີຍເຫັນເພິ່ນມາດັງໄຟໜຶ້ງເຂົ້າໜຶ້ງຫັ້ນເນາະ. ໄປ ດຽວໄປເບິ່ງນຳກັນທຸກຄົນ. ເພິ່ນກຳລັງຊິໄດ້ຊ່ວຍເຂົ້າກັບແມ່ທຸກຄົນ ນີ້ເນາະ ເນາະ. ຕິໂທ ສຳບາຍດີ. ໂດຍ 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 ກຳລັງໜຶ້ງເຂົ້າເນາະ. ໂດຍ. ອ້າຍຫຼ້າໄປໃສລະຊະ? ໄປຂຸດຕໍໄມ້. ໂອ້ ຂຸດຕໍໄມ້ເນາະ. ໂດຍ. ຈັນດີເປັນຢູ່ບໍ່ຊ່ວຍເຂົ້າ? ໄດ້ ໄດ້ຢູ່ເນາະ. ໂອ້ ເກັ່ງແທ້ ສ່ຳສາຍຟ້າເລີຍເດ້ນີ້. ເຫັນເພິ່ນມາດັງໄຟຫົດເຂົ້າກີ້ໜຶ່ງນີ້ ກະຄິດວ່າເພິ່ນໜ້າຈະໜຶ້ງເຂົ້າເປັນແລ້ວວ່າ. ເພິ່ນໜຶ້ງເອງກະເປັນບໍ່ນີ້ ຫຼືວ່າຍັງບໍ່ທັນເປັນ? ເພິ່ນເວົ້າຕາມພາສາມັນ. ຢ່າວ່າໜຶ້ງເຂົ້າໜຶ້ງນ້ຳເປັນແລ້ວ. ໂອ້ ເກັ່ງສ່ຳສາຍຟ້າເລີຍເດ້. ແຕ່ວ່າເຮົາໃຊ້ໃຫ້ດຶງ ດັງຟືນດັງໄຟເປັນຢູ່ເນາະ. ໄດ້. ໂດຍ. ໃນການຫາຢູ່ຫາກິນຂອງເພິ່ນນີ້ ໄດ້ ດຸສ່ຳສາຍຟ້າ ພໍ່ແມ່ພີ່ນ້ອງເອີຍ. ນ້ອງສາຍຟ້າກະດຸຫາຢູ່ຫາກິນ ອັນນີ້ກະຄືກັນເດ້ນີ້. ດຽວເບິ່ງບັນຍາກາດຕໍ່ໄປ. ເພິ່ນເຮັດວຽກຢູ່ທາງພຸ້ນເນາະ. ໂດຍ. ຕັດໄມ້ຜູ້ດຽວບໍ່ຫັ້ນ ຢູ່ຫັ້ນນະ? ໂດຍ. ໂອ້ ພໍດີເຂົາສາວນົກນີ້ຫາກະຂຶ້ນມາແຕ່ພຸ້ນ ພໍ່ແມ່ພີ່ນ້ອງ. ໂດຍ. ດຽວເປັນຈັ່ງໃດກະ ດຽວເຈົ້າເຮັດວຽກເຈົ້າເລີຍກະໄດ້ເດີ. ໂດຍ. ດຽວເຮົາເບິ່ງບັນຍາກາດເນາະ. ມື້ນີ້ກະ ໂອ້ ຄືຝົນຊິຕົກແນ່ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າຄຶ້ມໆມາພັດ ໃນຊ່ວງນີ້ພັດແດດໆແນ່ມາແນ່. ມາຮອດບ້ານແລ້ວພັດນະ ຝົນກະ ໂອ້ ບໍ່ຮູ້ວ່າເພິ່ນຊິມາບໍ່ ຫຼືວ່າແນວໃດແຫຼະ. ກະລອງເບິ່ງ ລອງຕິດຕາມເບິ່ງນຳກັນ. ຄັນວ່າຝົນຊິຕົກຊິລົງອີ່ຫຼີກະຊິຖ່າຍບັນຍາກາດໃຫ້ເບິ່ງຢູ່ທຸກຄົນເອີຍ. ນີ້ເດີທຸກຄົນເດີ ປະມານນີ້ພຸ້ນ ເພິ່ນກຳລັງເຮັດວຽກຢູ່ທາງພຸ້ນເນາະ. ເອົ້າ ເປັນຈັ່ງໃດກະ ເຮົາກໍລໍຕິດຕາມເບິ່ງນຳກັນ. ແຕ່ວ່າຊ່ວງນີ້ບໍ່ໄດ້ອອກນາແລ້ວເນາະ. ໂດຍ. ເຮັດວຽກຢູ່ບ້ານແລ້ວ. ແຕ່ວ່າໃຜໆກະໂທຫຼາຍຄົນຢູ່ເດ້ວ່າ ສາວນົກແມ່ນເພິ່ນໃກ້ຊິຄອດແລ້ວບໍ່ຈັກວ່າຊັ້ນ. ໂດຍ. ກະພາຍໃນ ເບິ່ງຍັງສອງມື້. ມື້ນີ້ກະ 23 ແລ້ວເນາະ. ໂດຍ. 23 24 25 ແລ້ວເດ້ ພໍ່ແມ່ພີ່ນ້ອງເນາະ. ສ່ຳນັ້ນແຫຼະ ແພດນັດເພິ່ນວ່າ 25 ຄອດ. ໝໍນັດນະ 25 ເຈົ້າຢ່າຟ້າວເຮັດວຽກໜັກເດີ. ມື້ນີ້ 23 ແລ້ວເດ້ ມື້ອື່ນກັບມື້ຮື 24 25 ນີ້. ໂດຍ. ຢ່າຟ້າວເຮັດວຽກໜັກໂຕນີ້ເນາະ. ແຕ່ວ່າເຈັບຕະຫຼອດຫາ. ຍັງເຈັບຢູ່ດຽວນີ້? ເຈັບ. ເລີ່ມແລ້ວເນາະ. ໂດຍ. ເພາະວ່າເອື້ອຍໃນບ້ານເພິ່ນວ່າໃກ້ຊິຄອດແລ້ວເດ້. ແບບວ່າເຈັບເດີເລີຍ. ບໍ່ວ່າກາງຄືນ ບໍ່ວ່າກາງເວັນ. ໂດຍ. ເຈັບ ໄປພີ່ນ້ອງເອີຍ. ແຕ່ເພິ່ນນີ້ຊິຮູ້ສຶກຢູ່ໃນກະໂຕເລີຍວ່າຮູ້ສຶກປວດ. ໂດຍ. ເອົ້າ ກໍລໍລຸ້ນໄປອີກ ພໍ່ແມ່ພີ່ນ້ອງເອີຍ. ເຮົາກໍລໍລຸ້ນໄປນຳກັນເນາະ ຊິເຂົ້າມາອັບເດດໃນເວລາວ່າງ ພໍ່ແມ່ພີ່ນ້ອງເອີຍ. ຈັນດີຊິໄດ້ນ້ອງແລ້ວເດີບາດນີ້. ເພິ່ນລະຊື້ເສື້ອງາມມາເຮີນະ. ຮະ? ເຈົ້າ. ຮະ? ບ່າວນົງຕິ? ລຸງນົງ. ໂດຍ. ຜູ້ນັ້ນຊື່ນົງເດີ ຜູ້ນັ້ນເດີ. ຈື່ຊື່ເພິ່ນເດີ. ໄດ້ເສື້ອງາມເນາະ. ເອົາ ວັນນີ້ແຫຼະທຸກຄົນໄດ້ຖາມເພິ່ນເນາະ ກໍຄືຍັງອີກ 2 ວັນ 24 25 ອັນນີ້ກໍ 23 ແລ້ວເດ້ພີ່ນ້ອງ. ຫຼາຍຄົນກໍໂທຢູ່ວ່າ ເພິ່ນໃກ້ຊິຄອດແລ້ວວ່າຊັ້ນ. 24 25 ລໍລຸ້ນເບິ່ງນຳກັນ ພໍ່ແມ່ພີ່ນ້ອງ. ແຕ່ວ່າເພິ່ນນີ້ຮອດຍາມກາງຄືນກາງຄ່ຳນີ້ເລີ່ມປວດຕັ້ງແຕ່ມື້ເລີ. ໂດຍ ແບບວ່າກາງເວັນເວລາປວດກໍປວດ ກາງຄືນກໍປວດ. ໂອ້. ຄັນເຮົານອນແລ້ວເຮົາຊິລຸກຍາກ. ເພາະວ່າເຮົາທ້ອງແກ່ແລ້ວເນາະ. ໂດຍ. ແຕ່ວ່າເພິ່ນວ່າ ເຈັບ. ລູກຄົນແລກກໍຄືນາງຈັນດີນີ້ແຫຼະ ອອກສະບາຍຢູ່ເພິ່ນວ່າ ຄອດສະບາຍຢູ່. ໂດຍ ສະບາຍ. ແຕ່ວ່າຄົນນີ້ກໍລໍລຸ້ນເບິ່ງເນາະ. ເພິ່ນກະເຮັດວຽກໃນນີ້ແຫຼະນີ້ ປົກກະຕິເພິ່ນນະ ເຮັດວຽກໜຶ້ງເຂົ້າໜຶ້ງປາຖ້າຜົວ ບາງເທື່ອເພິ່ນກະຜູ້ໄປເຮັດວຽກນຳຜົວພຸ້ນເດ້ ພໍ່ແມ່ພີ່ນ້ອງເອີຍ. ບາງທີ FC ບ່າວຫຼີມາເຫັນກັນນີ້ເດີ ມາເບິ່ງຄລິບນີ້ນະເນາະ ເພິ່ນໃກ້ຊິຄອດແລ້ວເດີພີ່ນ້ອງ. ສາວນົກເພິ່ນໃກ້ຊິຄອດລູກແລ້ວ ຍັງອີກປະມານ 2 ວັນນະ ເພິ່ນກະຄອດ. ບ່າວຫຼ້າ ອັນ ໄດ້ເອົາຜືນອອກແລ້ວບໍ່ແຕ່ເຕົາ? ຍັງ. ອໍ ເພິ່ນຫາກະໂຈດຫາກະຕິດ. ກະຕ້ອງຄຸມໄຟເນາະ. ໂດຍ. ແມ່ນແຫຼະ. ເພິ່ນກະເລີ່ມລຸຍຕັດກົກມະຂາມອີກທຸກຄົນເອີຍ. ເພິ່ນກະຢາກເຮັດໂຕນີ້ໃຫ້ມັນແລ້ວແດ່. ແບບວ່າຢູ່ພຸ້ນກະເອື້ອຍອ້າຍອີກເບິ່ງ. ໃຫ້ເພິ່ນເບິ່ງໃຫ້ເນາະ. ໂດຍ. ວ່າງຢູ່ພີ້ກະອອກໄປພຸ້ນ. ໂດຍ. ເພິ່ນກະແລ່ນຫັ້ນແລ່ນນີ້ແຫຼະທຸກຄົນ. ກະຄືທາງແມ່ຮັກຂອງບ່າວນົງຫັ້ນແຫຼະເນາະ ທີ່ເພິ່ນຜູ້ຫຼັກຜູ້ໃຫຍ່ທາງເພິ່ນນັ້ນແຫຼະ. ເພິ່ນກະເປັນຫ່ວງເປັນໃຍຢູ່. ກະດີມົກດີໃຈແຫຼະພໍ່ແມ່ພີ່ນ້ອງເອີຍເນາະ. ເອົ້າ ກະມີແຕ່ລໍຕິດຕາມເບິ່ງນີ້ແຫຼະ. ສຸກແລ້ວບໍ່ນີ້ຮະ? ສຸກ. ນີ້ ໜຶ້ງເຂົ້າ ຕິດຜັກຕິດຫຍັງ. ຢ່າວ່າຈັນດີຊ່ອຍເຂົ້າເປັນນະດອກ. ມາວ່າງກະຕົກໃຈແລ້ວ ໂອ້ຍ ນ້ອງຈັນດີນີ້ເກັ່ງສ່ຳສາຍຟ້າພຸ້ນເດ້ນີ້. ເພາະວ່າຍັງບໍ່ທັນໄດ້ເປັນດອກພີ່ນ້ອງ. ດຽວເພິ່ນອັນໃຫຍ່ໆຂຶ້ນມາກະແມ່ເພິ່ນກະຊິສອນເຮັດນັ້ນເຮັດນີ້ ເພິ່ນຊິເປັນໄປໃນໂຕເພິ່ນເລີຍນະ. ບາດນັ້ນເພິ່ນກະຄ່ອຍເປັນດອກ. ຈັກໜ້ອຍປີໜ້າກະໄດ້ເຂົ້າໂຮງຮຽນແລ້ວນີ້. ດຽວແມ່ໃຫຍ່ເພິ່ນກະຊື້ຊຸດງາມໃຫ້ເຂົ້າໂຮງຮຽນແຫຼະ. ໄດ້ໄປໂຮງຮຽນແລ້ວບາດນີ້. ໄດ້ຮຽນໜັງສື ພໍໄດ້ອ່ານອອກຂຽນເປັນເນາະ. ຄ່ອຍເປັນຄ່ອຍໄປຫັ້ນແຫຼະ ເດັກນ້ອຍເຂົາກະສ່ຳນີ້ແຫຼະ. ພໍໄດ້ອ່ານອອກຂຽນເປັນເນາະ. ອັນນີ້ລະຊິເຮັດແຕ່ໄປຫາຂຸດຈິລໍເນາະ. ນາງຈັນດີ. ເຊົ້ານີ້ກະກິນເອົາມາ. ໄດ້ເພິ່ນເລີຍນີ້ ໄປຫາເຊົ້ານີ້ເລີຍ. ຂຽດ ອັນນີ້ມັນຂັງເອົາໄວ້ຂຽດຮະ. ໂອ້ ມີຮອດຂຽດ ໄດ້ຫຼາຍບໍ່? ໄດ້ບໍ່? ຫ້າໂຕ. ໄປຜູ້ດຽວ? ໂອ້ ເກັ່ງເນາະ. ໄດ້ຂາຍຊື້ຂະໜົມ. ພໍໄດ້ຊື້ກິນຂະໜົມເພິ່ນນັ້ນແຫຼະເນາະ. 5,000 10,000 ກະສ່ຳນັ້ນແຫຼະ ເດັກນ້ອຍ ພໍ່ແມ່ພີ່ນ້ອງເອີຍ. ນີ້ ຊ່ວຍເຂົ້າໄປພີ່ນ້ອງເອີຍ. ເອົ້າ ມີແຕ່ລໍຕິດຕາມເບິ່ງ ຈັກໜ້ອຍເຮົາກະຊິໄດ້ລົງໄປທາງບ່າວຫຼ້າພຸ້ນແຫຼະພີ່ນ້ອງ. ຍາມຄ່ຳຍາມແລງເນາະ ຢູ່ທີ່ບ້ານເພິ່ນນີ້. ຈັນດີຂັງໄວ້ເສີກໍຂຽດນະ ເບິ່ງໃຫ້ອ້າຍເບິ່ງດູ. ໃຫ້ອ້າຍເບິ່ງດູ. ໂອ້ ຄົນເກັ່ງຄົນຂະຫຍັນນີ້ ຫາຂຽດກະເກັ່ງເນາະ. ໂອ້ ຖືວ່າເກັ່ງເດ້ນີ້. ຢູ່ຫັ້ນບໍ່? ເບິ່ງດູ. ໂອ້ ເກັ່ງແທ້ພຸ້ນ ຫຼາຍເຕີບເດ້ພີ່ນ້ອງ. ຂຸດເອົາແຖວອັນຄັນນານີ້ບໍ່? ໂດຍ. ເອົາໄວ້ຊິ ອັດໄວ້ເດີ. ເກັ່ງເດ້ນີ້ ພໍ່ແມ່ພີ່ນ້ອງເອີຍ. ເຫັນຢູ່. ພໍໄດ້ຢູ່ໄດ້ກິນແດ່ ກະຫາກິນຕາມທຳມະຊາດ ພໍ່ແມ່ພີ່ນ້ອງເອີຍເນາະ ຕາມທົ່ງໄຮ່ທົ່ງນາເນາະ. ໄປ ດຽວເປັນແນວໃດກະຊິໄປເບິ່ງຢູ່ພຸ້ນນຳ ພໍ່ແມ່ພີ່ນ້ອງ. ເພາະວ່າເພິ່ນຕັດໄມ້ນີ້ເພິ່ນວ່າ. ເຄີຍຊິແລ້ວແລ້ວບໍ່ ຕັດໄມ້ທາງນະ? ຍັງ. ຍັງເລີຍເນາະ. ກາງຄືນນີ້ກະຮຸ່ງດີຢູ່ບໍ່ ໄຟນີ້? ຮຸ່ງດີຢູ່. ເພາະວ່າມັນແດດ ແດດແຮງຢູ່ ພໍ່ແມ່ພີ່ນ້ອງເອີຍ. 3 ໂມງຕອນເຊົ້າກະ ມັນດັບບໍ່? 3 ໂມງເຊົ້າແລ້ວດັບ. ເພິ່ນກະໃຫ້ຢູ່ນີ້ຊົ່ວຄາວກ່ອນ ພໍ່ແມ່ພີ່ນ້ອງ ເພິ່ນຊິມີຂ່າວດີແລ້ວແຫຼະ. ກະລໍຕິດຕາມເບິ່ງ ພໍ່ແມ່ພີ່ນ້ອງເອີຍ. ເອົາ ເປັນຈັ່ງໃດກໍດຽວຊິໄປຫາທາງອ້າຍຫຼ້າກ່ອນ. ໂດຍ ເອົາ ຂອບຄຸນ ຂອບຄຸນຫຼາຍໆ. ໄປທຸກຄົນ ດຽວໄປຫາທາງບ່າວຫຼ້າກ່ອນເນາະ. ພຸ້ນ ເພິ່ນເຮັດວຽກຢູ່ພຸ້ນ ຢູ່ຂ້າງລຸ່ມພຸ້ນ ທຸກຄົນເອີຍ. ໄປເບິ່ງນຳກັນເນາະ ເພິ່ນຕັດໄມ້ແລ້ວລະບໍ່ ຫຼືວ່າຈັ່ງໃດ. ກໍຢາກໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫຼາຍໆຄອບຄົວຫັ້ນແຫຼະເນາະ. ອັນນີ້ກະມານຳບ່າວນົງດອກ ພໍ່ແມ່ພີ່ນ້ອງເອີຍເນາະ. ມານຳກັນກັບບ່າວນົງ. ໄປ ດຽວໄປເບິ່ງນຳກັນ. ເພາະວ່າເຮົາມາແລ້ວກະ ບ່າວຫວ່າງກະເຮົາມານຳແດ່ຫັ້ນນະ. ໃຜທີ່ເຫັນແລ້ວກະເບິ່ງຄລິບ ເບິ່ງໂຄສະນາໃຫ້ບ່າວຫວ່າງເດີພີ່ນ້ອງເດີ. ເປັນກຳລັງໃຈໃຫ້ແດ່ເນາະ. ຄົນຂະຫຍັນ ຫຼືວ່າໄດ້ຮັບການຊ່ອຍເຫຼືອຕ່າງໆນັ້ນແຫຼະທຸກຄົນ. ນີ້ເນາະ ຕອນທີ່ດິນທີ່ເພິ່ນຊື້ເນາະ ດິນດອນຕອນຫຍ້າທີ່ເພິ່ນຊື້ປະມານນີ້ເນາະ ຈະຢູ່ບໍລິເວນນີ້. ໂອ້ ເພິ່ນຂຸດເອົາໄດ້ເດ້ນີ້ທຸກຄົນ. ເ ເຫັນບໍ່ ແຕ່ກີ້ເຮົາມານີ້ ແຕ່ວ່າພຸ້ນ ບ່ອນອັນນະ ບ່ອນອັນນັ້ນເພິ່ນນະ ສ້ວມເນາະ ຫົວສ້ວມ ສາມທໍ່ທຸກຄົນເອີຍ ສາມທໍ່ກະ ໂອ້ ຫຼາຍແມັດເຕີບຢູ່ເດ້ ເນາະ. ປາຕິໂທ ເພິ່ນລຸຍຕັດໄມ້ ໂອ້ ໄມ່ໄດ້ຕ່ຳເດີນີ້ທຸກຄົນເອີຍເນາະ. ໂດຍ ສະບາຍດີ ປາຕິໂທ ເງົາໄມ້ບັກໃຫຍ່ໆເລີຍເນາະ. ພີ້ ບ່າວນົງເນາະ ສະບາຍດີ ສະບາຍດີ ສະບາຍດີເນາະ. ໂອ້ ໂຕເພິ່ນເກັ່ງຮະເນາະ. ເຮັດເປັນອັນນັ້ນເລີຍບໍ່ນີ້? ເຮັດເປັນໂຕະເລີຍ ໄມ່ໄດ້ຖິ້ມເລີຍຕິນີ້. ນີ້ເດ້ ເອົາໄວ້ນັ່ງເລີຍເດ້ນີ້ ຊົ່ວລູກຊົ່ວຫຼານເດ້ນີ້. ໂອ້ຍ ໄມ້ເຂົາມາໃຫຍ່ເນາະ ບ່າວລາເນາະ. ຫາຍາກເດ້ໄມ້ສ່ຳນີ້ນະ ຊິໄປຊື້ໝູ່ນີ້ໂອ້ຍ ເຂົາຂາຍໃຫ້ຢູ່ ແຕ່ວ່າລາຄາແພງ. ໄມ້ແກ່ນມະຂາມຢ່າງດີເດ້ທຸກຄົນນີ້ ເຫັນບໍ່? ໄປເປືອກມັນອອກໃຫ້ງາມເລີຍ. ແມ່ນ ໄດ້ເງິນໄດ້ຄຳຂັດໃສ່ສີສະແລັກ ໂອ້ ງາມ. ໂຕເພິ່ນລຸຍຢູ່ຜູ້ດຽວ. ໄດ້ໂຕະໝູ່ນັ່ງເລີຍເພິ່ນນະ. ຄັກແລ້ວ ຄັກແລ້ວ. ອັນນີ້ຄືມາຖ່າຍບັນຍາກາດໃຫ້ເບິ່ງເດີທຸກຄົນເດີ. ປາຕິໂທ ອັນນີ້ຄ່ອຍຕັດໄປເທື່ອນ້ອຍບໍ່? ໂດຍ ຜ່າເອົາເທື່ອລະໜ້ອຍ. ຜ່າ ເອົາເທື່ອລະໜ້ອຍກໍຕັດບໍ່ໄດ້. ພັດຊິກຶ່ງອອກຍາກອີກເນາະ. ໂດຍ ຂະໜາດມື້ເຊົ້ານີ້ກໍພໍແຮງແລ້ວ. ແມ່ນແລ້ວພີ່ ຕ້ອງໄດ້ຂຸດໄດ້ເຈາະເຂົ້າໄປທາງໃນພຸ້ນເດ້ ພໍ່ແມ່ພີ່ນ້ອງເອີຍ. ຄັນໂຊມັນຖືກດິນກໍບໍ່ໄດ້ອີກເນາະ. ບໍ່ໄດ້ ໝົດເລີຍນະທຸກຄົນເອີຍ ມັນລຸຍເລີຍນະ. ໂທ້ ແຕ່ວ່າຮາກມັນຜຸເນາະ ໂຕນີ້ເນາະ. ໂດຍ ຊິມີຢູ່ບໍ່ຮາກແກ້ວເຈົ້າວ່າ? ມີ ຫາກບໍ່ໃຫຍ່ເນາະ. ຄັນຂຸດລົງມັນມີວ່າບໍ່ໄຫວແລ້ວ ຂຸດລົງກໍບໍ່ໄຫວ. ດິນກໍເທີງ. ມີແຕ່ສຸມໄຟໃສ່ເນາະ. ໂດຍ ສຸມໄຟໃສ່ໝົດຢູ່ດອກວ່າ. ສຸມໄຟໃສ່ ດັງໄຟ. ສຸມໄຟໃສ່ກໍໝົດເລີຍ. ຕາຍຂະໜາດ. ດັງໄຟໃສ່ທຸກຄົນເອີຍ. ເອົ້າ ປະມານນີ້ແຫຼະເນາະ. ປາຕິໂທ ມີແຕ່ໂຕນີ້ກໍເພິ່ນຊິເອົາເຮົາເຕົາເພິ່ນແຫຼະນີ້. ເອົາເຂົ້າຢູ່ບໍ່ເຕົາແບບນີ້? ໂອ້ ກຶ່ງໄມ້ໄປຖິ້ມບໍ່ນີ້? ຢ່າບອກເດີຫຳເດີ. ເອົ້າ ກຶ່ງໄປທາງນັ້ນນີ້ ກຶ່ງໄປພຸ້ນບໍ່? ລະວັງມັນທັບກັນເດີ. ອຶບ ເຫັນບໍ່ ນ້ອງຈັນດີເພິ່ນດຸເດ້ຄົນເອີຍ. ລະວັງມັນທັບກັນເດີ. ອຶບ ແຮງໆ. ແລ້ວເນາະ. ອໍ ແປນເລີຍ ພໍ່ແມ່ພີ່ນ້ອງເອີຍ ວ່າເພິ່ນເຄຍສະຖານທີ່ຮຽບຮ້ອຍແລ້ວນະ. ກະ ໂອ້ ໃຫຍ່ສົມຄວນຢູ່ເດ້. ໃຫຍ່ສົມຄວນຢູ່ທຸກຄົນເອີຍ. ນີ້ ຈະຢູ່ບໍລິເວນນີ້ເນາະ ນີ້ ແຕ່ນີ້ເລີຍ ແຕ່ຄານີ້ ໄປຮອດເທິງພຸ້ນນະທຸກຄົນ. ຕິໂທ ຊິຍໍເລີຍບໍ່ນີ້ຮະ? ຮະ ຊິກຶ່ງເອົາບໍ່ນີ້? ໂອ້ ໄດ້ບໍ່? ກຶ່ງໄດ້ບໍ່? ໄດ້. ໂອ້ ໜັກໄດ໋ ໜັກໄດ໋. ໂທ້ ນ້ອງຈັນດີຄືເກັ່ງແທ້ພີ່ນ້ອງອັນນີ້. ລະວັງມັນທັບຕີນຫຳ. ມາຢູ່ທາງເອື້ອຍພີ້. ປຶບ ໂອ້ ນ້ອງເພິ່ນແຮງອີ່ຫຼີທຸກຄົນ ຈັນດີເນາະ. ແຕ່ວ່າຄົນຮ່າງໃຫຍ່ນະ ກະດູກໃຫຍ່ ຮ່າງໃຫຍ່ ສາມາດເຮັດວຽກເຮັດງານໄດ້. ໂອ້ ເກັ່ງຫຼາຍ ເກັ່ງຫຼາຍ. ເນາະ. ເນາະ ຕັ້ງເພິ່ນນີ້ກໍຄັກເລີຍທຸກຄົນເອີຍ ເຮັດຕັ້ງນັ່ງເລີຍຕົວນີ້ເນາະ. ນີ້ຕົວນີ້ເຫັນບໍ່ ຕັ້ງເນາະ ນັ່ງເລີຍ. ແຕ່ວ່າໄມ້ກົກມະພ້າວນີ້ເຜົາຖ່ານບໍ່ໄດ້ຕິ? ບໍ່ໄດ້. ມັນເບົາ ມັນເບົາເນາະ. ໂດຍ ມາຖືໄຟນີ້ຍັງເຕັກເປັນເມາະເປັນຂີ້ເຖົ້າເລີຍມາຈັກ. ໂດຍ ອັນນີ້ກໍອອກມື້ເຊົ້າໝົດ. ໝົດມື້ເລີຍ ຈົນເພນ. ຕອນເຊົ້າຫາ ອັນນີ້ຫາກໍເລີ່ມມາຊັກຕອນແລງ. ເພິ່ນກໍຄ່ອຍປາດໄປເທື່ອນ້ອຍເທື່ອນ້ອຍນະ ພໍ່ແມ່ພີ່ນ້ອງເອີຍ. ຕໍໄມ້ບັກໃຫຍ່ໆນັ້ນແຫຼະນີ້ ເພິ່ນເຮັດນີ້ ເຮັດຜູ້ດຽວຊ່ຳວ່າເນາະ. ໂດຍ. ຄ່ອຍຂຸດໄປແຫຼະ ເມື່ອຍກໍເຊົາເນາະ. ຄ່ອຍເຮັດຄ່ອຍໄປ. ເພິ່ນກໍດີໃຈເດ້ ພໍ່ແມ່ພີ່ນ້ອງເນາະ. ເພິ່ນກໍ ໂອ້ ຄົນຂະຫຍັນນີ້ແຫຼະນີ້ ເຮັດວຽກເຮັດງານນີ້ນະເນາະ. ປະມານນີ້ທຸກຄົນເອີຍ ສຸດຍອດ ສຸດຍອດເນາະ ເກັ່ງຫຼາຍ. ໃຜຢູ່ເພິ່ນກໍເຄີຍເຮັດວຽກໜັກ ເຜົາຕົງເຜົາຖ່ານຫຍັງຕ່າງໆ ເພິ່ນກໍ ໂອ້ ຍໍໄມ້ຂຶ້ນລົດນີ້ແຮງເຕັກເດ້ເນາະ ບ່າວລາເນາະ. ໂດຍ. ໄມ້ ສ່ຳຂາສ່ຳກະໂຕພຸ້ນນະ ພໍ່ແມ່ພີ່ນ້ອງ ກຶ່ງເຮົານະ ເພື່ອຈະໄດ້ເປັນຖ່ານໃຫ້ເຮົາດັງນະ. ເຕົາທີ່ນີ້ຈົນວ່າ ໄມ້ອັນນີ້ຈັກສອງມື້ຈັ່ງແລ້ວ. ໂອ້ ຢູ່ ປົກກະຕິມື້ໜຶ່ງແລ້ວ. ໂອ້ ເກັບໄມ້ຢູ່ນີ້ໄດ໋. ບໍ່ ເຮົາເຂົ້າຢູ່ເຕົາ. ສະເພາະເອົາເຂົ້າ. ໂດຍ ຖືວ່າໜັກ. ໜັກແຫຼະ ເອົາເຕົານີ້ມັນຕ້ອງໄດ້ຍໍໄດ້ຍົກໄດ້. ໄມ້ຜູ້ອື່ນ ທາງອື່ນນັ້ນ ເຂົາດຽວ ເຕົາມື້ໜຶ່ງໝົດ. ອັນນີ້ສອງມື້. ອັນນີ້ສອງມື້ ມັນໜັກເລີຍໄມ້ນີ້ເນາະ. ໜັກເຕີບ. ແຕ່ວ່າຄັນເຜົາຖ່ານນີ້ກໍເປັນແກ່ນຄັກໄດ໋. ເຂົາວ່າງາມ ເພາະວ່າ ແຕ່ວ່າເອົາຮອດ ຕ້ອງຂຶ້ນບໍ່? ອໍ ເຈົ້າກໍປັບລາຄາຂຶ້ນຊະ. ປັບລາຄາ. ປັບແຫຼະ ເພາະວ່າມັນອັນນັ້ນເດ້. ປັບບໍ່ໄດ້ລະ ເຂົາວ່າ ຄັນເຂົາວ່າປັບຂຶ້ນ ເອົາໄປຊື້ອີກ. ທ່ານເຈົ້າ ຊຸມເຈົ້ານີ້ເຂົາວ່າ ອ້າວ ໄປໂລດ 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 ເຂົາວ່າແບບວ່າ ບໍ່ຊື້ເລີຍ. ຊຸມຂ້ອຍນີ້ຄັນວ່າຊິເອົາຖ່ານຊຸມເຈົ້າເພງ ເບິ່ງເຮົານ້ຳມັນກໍບໍ່ມີ ເຂົາວ່າ ຊິໄປຫາເງິນຢູ່ໃສ? ຄັນມີນ້ຳມັນນີ້ໃຄແນ່ໄປຫາເງິນຄູ່ມື້. ອັນນີ້ບໍ່ມີຮອດນ້ຳມັນຊິໄປຫາເງິນ. ແນ່ ບັດເຮົາ ໄປແລ່ນນີ້ກໍບໍ່ມີ. ບັດເຮົາຊິໄປສົ່ງຖ່ານໃຫ້ເຂົາເດ້ ເຮົາກໍຊື້ນ້ຳມັນຄືກັນເນາະ. ເຂົາວ່າ ຊິເອົາເງິນມາແຕ່ໃສຊື້ຖ່ານເຈົ້າ? ເຂົາວ່າແນວນັ້ນເດ້. ເຂົາອ້າງເຫດຜົນນີ້ເນາະ. ຄັນເຈົ້າວ່າແພງໄປໂລດ ເຂົາວ່າ. ເຮົາຈຳເປັນກໍລົງໃຫ້ເຂົາ. ເຮົາໄປຈະຂາຍເນາະ. ໂດຍ. ເຈົ້າວ່າຖືກ ເຈົ້າໄປໂລດເຕ. ຖືກແລ້ວເນາະ. ຕິໂທ ຄັນຄືເຂດອື່ນນີ້ ຂ້ອຍຢ້ານໄດ້ມານົບຈໍກໍຢູ່ຮອດຍາມຝົນນະເນາະ. ໂດຍ ຂໍຊື້ຖ່ານແດ່ໂລດເດ້. ນັ້ນ ເຮົາໂກງເອົາກໍໄດ້. ນັ້ນ ເນາະ ສອບ 25 ສອບ 30 ກໍຫ້ຳເບິດເລີຍແຫຼະ. 30 25. ຂ້ອຍໄດ້ຍິນຢູ່ 25. ແມ່ນ. ໂອ້ຍ ຕໍ່ໄປນີ້ຂ້ອຍວ່າໜ້າຈະຮອດເອົາ 30 ເນາະ. ບໍ່ ຄັນບ້ານຜູ້ອື່ນທາງແຖວສະຫວັນແຖວນັ້ນມີ 30. ກະສອບປູນນັ້ນ 30 ມີ. ໄດ້. ໂອ້ ໄດ້ລົດໃຫຍ່ເດ້ເນາະທຸກຄົນ. ໂອ້ຍ ມີເຮັດດອກ ແຕ່ນາຍຕຳຫຼວດເພິ່ນກໍຊິມາຍຶດເອົາຄືເກົ່າຫັ້ນແຫຼະ. ເພິ່ນເກັບແຮງເຕັກແພງນີ້ເນາະ ຜ່ານດ່ານເພິ່ນກໍເສໄປອີກ. ຫັ້ນລະ ແກ້ໃສ່ລົດໄຖນີ້ສະບາຍເລີຍພີ່ນ້ອງ. ຄັນເຫັນເຂົາແກ້ລົດໃຫຍ່ຫັ້ນ ເຂົາຊື້ຕໍ່ເດ້. ຊື້ຕໍ່ ເຂົາຂາຍຕໍ່ກະສອບ 30. ເທື່ອເຂົາຊື້ກະສອບ 25 ເທື່ອກະສອບ 22 23. ແຕ່ກໍມີຢູ່ໄດ໋ ອັນແບບ 30 ກະສອບປູນນີ້. ເຫັນ ກະສອບທຳມະດາເຮົານີ້ກໍບໍ່ແພງປານໃດ. ສ່ຳເຮົາຂາຍ. ແມ່ນແຫຼະ ປີກາຍນີ້ກໍຄືວ່າເປັນກະແສເປັນຂ່າວຢູ່ໄດ໋ ອັນນັ້ນກໍໄດ້. ແມ່ນ ເຂົາໄປແບບໄປກວດລົດແກ່ຖ່ານແກ່ນີ້ນະ ກໍຕາມຕຳເນມຕາມອັນນັ້ນເຂົານັ້ນແຫຼະ ເຂົາກໍລັດເອົາເງິນເອົາໄປເລີຍ. ປົກກະຕິເຂົາ ແຕ່ເຮົາສ່ຳຂາຍແຖວບ້ານກໍຊື້ລົດໄຖໄປເນາະ. ແມ່ນແຫຼະ ຄືເພິ່ນຊິແກ່ອ້ອ ຫຼືວ່າແກ່ໄປໃສ່ເຕົານີ້ກໍຕ້ອງໃຊ້ລົດໄຖເດ້ທຸກຄົນນີ້ຮະ. ເພື່ອຊິໄດ້ອັນນັ້ນນີ້ກໍ ເອົາເຂົ້າເຕົານີ້ບໍ່ໄຫວເລີຍຈຸ. ແມ່ນແລ້ວ ມັນໃຫຍ່ກະເນາະ. ໂດຍ ເຮັດແບບວ່ານຳໃຊ້ໄປແນວອື່ນເນາະ. ໂດຍ. ແມ່ນແລ້ວ ເຮັດໂຕະເຮັດຕັ່ງ ໂຕະ ຕັ່ງນັ່ງ. ແມ່ນແລ້ວ ເຮົາກໍເຮັດຕຽງກໍໄດ້ ຄັນເຮົາຊິເຮັດຕຽງມັນຫຼາຍໄມ້ເນາະ ຕ້ອງໄດ້ໄມ້ເຊັນ ເອົາແບບນີ້ເລີຍສະບາຍນີ້. ຕັ້ງແບບນີ້ເລີຍທຸກຄົນເຫັນບໍ່? ຄັນຄົນໃນເມືອງມາເຫັນນີ້ເຂົາຊິໄດ້ເດ້ນີ້. ເຂົາຢ້ານເຂົາຊິມາຂໍຊື້ນຳເຈົ້າອີກ ມີຈັກແລ້ວນີ້ຮະ. ແບບແຂກຄົນ ຫຼືວ່າໝູ່ຄູ່ມາກໍໄດ້ນັ່ງແບບສະດວກສະບາຍເລີຍທຸກຄົນເລີຍນີ້ເນາະ. ຄືອ້າຍລາເພິ່ນກໍມີໄອເດຍ ຫຼືວ່າຄວາມຄິດທີ່ດີທຸກຄົນເລີຍ ປະຍຸກໃຊ້ເນາະ. ເອົາໄປຊື້ເພິ່ນກໍ ໂອ້ ໜັກເດ້ ພໍ່ແມ່ພີ່ນ້ອງ ເຕງກໍ 2-3 ແສນພຸ້ນໄດ໋. ນັ້ນແຫຼະທຸກຄົນເອີຍ ກະມີແຕ່ລໍຕິດຕາມເບິ່ງເນາະ ວ່າເພິ່ນຊິມີຂ່າວດີຫຍັງຕ່າງໆ ກະທາງບ່າວນົງເພິ່ນຊິມາແຈ້ງເຂົາບ່າວລາເນາະ ແຈ້ງພໍ່ແມ່ພີ່ນ້ອງອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ. ແຕ່ວ່າບ່າວຫວ່າງກະໄດ້ມາໂຮມຖ່າຍຄລິບ ແລະ ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າຊີວິດການເປັນຢູ່ຂອງເພິ່ນເນາະ ແລ້ວກະເພິ່ນໃກ້ຈະຄອດແລ້ວບໍ່ ປະມານນີ້. ແຕ່ວ່າກະນັບມື້ນັບວັນແລ້ວເນາະ ບ່າວລາເນາະ. ເພາະວ່າມື້ນີ້ກະ 23 ແລ້ວເດ້ ຍັງອີກ 2 ວັນເທົ່ານັ້ນໄດ໋ ໝໍນັດເຈົ້າ. 24 25 ວັນທີ 25 ນີ້ກະຖືວ່າລໍຜົນອີກເນາະ ຄັນວ່າໄດ້ໄປໂຮງໝໍ ພໍ່ແມ່ພີ່ນ້ອງ. ເພາະ ວ່າເພິ່ນກະບໍ່ໄດ້ໃຫ້ເຮັດວຽກໜັກດອກນີ້ ກະມີແຕ່ມາຊ່ອຍກັນເລັກໆນ້ອຍໆຫັ້ນແຫຼະ. ໄປຊະ ເອີ ເພິ່ນຊິຂຸດໄດ້ນີ້ ສົມຄວນຢູ່. ບ່າວຫຼ້າເດ້ ເມືອຄືກັນບໍ່? ພັກຜ່ອນກໍໄດ້. ໄປທຸກຄົນເລີຍເນາະ. ກະມີແຕ່ລໍຕິດຕາມເບິ່ງພໍ່ແມ່ພີ່ນ້ອງ ເພາະວ່າໄມ້ນີ້ກະ ໂອ້ ມັນໃຫຍ່ສົມຄວນເດ້ພໍ່ແມ່ພີ່ນ້ອງເອີຍ. ນີ້ຫາຍາກເດ້ ໄມ້ມະຂາມ ຊັ້ນອີກ ບາງຄົນກະເອົາຫາຊື້ຢູ່ນະ ອັນແກ່ນມະຂາມນີ້ທຸກຄົນເອີຍເນາະ. ແຕ່ວ່າໂຕນີ້ຫັ້ນ ມັນຄືວ່າບໍ່ເປັນແກ່ນປານໃດນະທຸກຄົນ. ບໍ່ເຫັນເປັນແກ່ນປານໃດເນາະ ເປັນແກ່ນນ້ອຍໆ ແກ່ນແຕ່ໂຕນີ້ ແກ່ນນ້ອຍໆ ແກ່ນບໍ່ໃຫຍ່ ເປັນກົກໄມ້ ໂອ້ ລະດັບພຸ້ນແຫຼະເນາະ. ເຫັນບໍ່ ຄັນຜູ້ໃດຕິດຕາມເບິ່ງຄລິບເຮົາກະຊິຮູ້ຈັກດອກວ່າ ກົກໄມ້ໃຫຍ່ສ່ຳໃດ ໃຫຍ່ສ່ຳໃດຫັ້ນນະ. ປາຕິໂທ ເອົ້າ ເພິ່ນກະເກັບເຄື່ອງເກັບຂອງ. ອັນນີ້ຜືນຂອງບ່າວຫຼ້າບໍ່ ຫຼືຜືນຂອງອັນອ້າຍເພິ່ນນີ້? ຂອງປ້າ. ໂອ້ ນີ້ ໂຕນີ້ຄືເພິ່ນຂຸດມາແລ້ວທຸກຄົນ ເຫັນບໍ່ ເພິ່ນຂຸດເພິ່ນກົ່ນມາໄວ້ພີ້. ມີລໍຕິດຕາມວິດີໂອຕໍ່ໄປເດີພີ່ນ້ອງເດີ. ບ່າວບາງຂອບພະຄຸນທີ່ຮັບຊົມ ແລະ ຕິດຕາມໃຫ້ກຳລັງໃຈຕະຫຼອດມາ. ວິດີໂອໜ້າພໍ້ກັນໃໝ່ທຸກຄົນ. ສະບາຍດີ.